ສະບາຍດີ, ກາບສະຫວັດດີເອັຟຊີທີ່ຮັກທຸກໆທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງທອງສີສາວລາວ. ສຳລັບມື້ນີ້ກໍມາພົບມາພໍ້ກັບສາວສີສາວລາວອີກເຊັ່ນເກົ່າເຊັ່ນເຄີຍລະເນາະ. ແລະເອັຟຊີເດ ພາກັນຮັບຊົມຢູ່ໃສ? ຢູ່ລາວຢູ່ໄທ ຢູ່ໃກ້ຢູ່ໄກ ຄອມເມັນບອກສາວສີແດ່ເດີ. ມາພົບມາພໍ້ກັນໃນມື້ນີ້ເນາະທຸກຄົນ, ສາວສີກໍຈະພາທຸກຄົນມາໃສ່ບາດນັ້ນເອງເນາະ. ວັດທີ່ສາວສີມາມື້ນີ້ຈະເປັນວັດທົ່ງທາດ ເປັນວັດດັງຂອງປະເທດລາວກັນເລີຍກໍວ່າໄດ້ເນາະພີ່ນ້ອງ. ເຊິ່ງສາວສີກໍອອກມາແຕ່ເຊົ້າພຸ້ນລະ ອອກມາຕັ້ງແຕ່ຕອນ 6 ໂມງ 6 ໂມງປາຍ ມາຮອດພີ້ກໍ 7 ໂມງປາຍແລ້ວເນາະພີ່ນ້ອງ. ຂີ່ລົດຊົ່ວໂມງໜຶ່ງພີ່ນ້ອງ, ເກືອບເມົາລົດຂະໜາດ. ດຽວສາວສີຈະພາທຸກຄົນໄປເບິ່ງເນາະ ບັນຍາກາດໃນວັດກັນວ່າຊິເປັນແນວໃດ. ຕ້ອງບອກກ່ອນເລີຍເນາະວ່າ ວັດນີ້ນະພີ່ນ້ອງ ດັງຢູ່ໃນປະເທດໄທແຮງໆ ແລ້ວກໍຄົນໄທມາຫຼາຍໆເນາະພີ່ນ້ອງ. ດຽວສາວສີຈະພາທຸກຄົນໄປເບິ່ງບັນຍາກາດກັນເນາະວ່າຈະເປັນແນວໃດ. ເບິ່ງແຕ່ງໂຕບັກງາມໆ ເກີບ ເບິ່ງພີ່ນ້ອງ ປາດ ທຸກຄົນບັກຫຼາຍໆ ພຸ້ນນະ ໂຮງທານຍາວຢຽດ. ອໍ ໂຮງທານຫຼາຍແທ້ຫຼາຍວະ. ອັນນີ້ກໍຊິເປັນບ່ອນນັ່ງ ບັນຍາກາດ. ດຽວເຮົາຊິພາທຸກຄົນໄປເລາະເບິ່ງທີ່ເປັນບັນຍາກາດພາຍໃນວັດ. ດຽວໄປເລາະເບິ່ງກ່ອນ. ປາດ ທີ່ທຸກ ດຽວໄປເລາະເບິ່ງກ່ອນ. ອັນນີ້ເພິ່ນວ່າເປັນຄົນໄທເດີມາສ້າງເດີ. ອັນນີ້ຈະເປັນວັດທົ່ງທາດ. ອໍ ຜ້າປ່າສາມັກຄີ ວັດທົ່ງທາດ ບ້ານຮ່ອມໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຂໍເຊີນອອກຕົນຍາດໂຍມຊາວພຸດທັງຫຼາຍ ຮ່ວມງານຜ້າປ່າສາມັກຄີຕັກບາດ ເພື່ອສົມທົບສ້າງສາລາໂຮງທຳທີ່ວັດທົ່ງທາດ. ອໍ ເລີ່ມແຕ່ວັນທີ 11 ເລີ່ມແຕ່ວັນເສົາ ວັນທີ 11 ເດືອນ 4 ເມສາ ປີ 2026 ເວລາ 7 ໂມງເຊົ້າ 30 ໃສ່ບາດ 68 ໜ່ວຍ. ໂອ້ 68 ໜ່ວຍ. ບໍ່ເຄີຍມາຈັກເທື່ອເດ້. ນີ້ ເດ້ໆໆ ອັນນີ້ຖືວ່າດັງໆ. ວັດທີ່ວ່າດັງໆ ນີ້ພີ່ນ້ອງ ຄົນໄທເພິ່ນມາຣີວິວກັນຫຼາຍໆ. ອັນນີ້ເປັນອັນ ອ້າຍກຸ້ງ ອ້າຍກຸ້ງຢູ່ປະເທດໄທ ເພິ່ນມາຮ່ວມສັດທານຳ. ນີ້ ປາດ ຫາກໍເຄີຍເຫັນຄັ້ງແລກ. ເພິ່ນເອີ້ນຫຍັງກັນ? ບ່ອນຂໍພອນ ເພິ່ນເຮັດແນວໃດ? ໂດຍ ເປັນເຮົາຊິ ຂໍພອນ. ປາດ ທຸກຄົນ ສາວສີມານີ້ແລະ ເຫັນເຂົາເຈົ້າຂໍພອນກັນຫຼາຍໆ ຫຼືວ່າເຮົາຊິຂໍພອນກັນບໍ່ວະ? ທຸກຄົນ ມື້ກີ້ເຮົາໄປເຫັນເຂົາເຈົ້າຂໍພອນກັນຫຼາຍໆ ມື້ນີ້ສາວສີກໍເລີຍວ່າຊິມາລອງຂໍພອນເບິ່ງເນາະພີ່ນ້ອງ. ອັນນີ້ກໍຄືເປັນຂັນທີ່ເຮົາບູຊາເອົາມາເນາະພີ່ນ້ອງ ຢູ່ທີ່ 99,000 ກີບ. ດຽວເຮົາຊິໄປຂໍພອນນຳອົງປູ່ອົງຍ່າເບິ່ງເນາະ ຖ້າວ່າຫາກໄດ້ຕາມທີ່ເຮົາຂໍເນາະ ອີກ 3 ເດືອນເຮົາຊິກັບມາວັດນີ້ອີກເທື່ອໜຶ່ງເນາະພີ່ນ້ອງ. ເບິ່ງຄົນໄທເພິ່ນມາທ່ຽວຫຼາຍໆ. ໄປທຸກຄົນ ດຽວເຮົາໄປຂໍພອນກັນກ່ອນເນາະວ່າຊິເປັນແນວໃດ. ທຸກຄົນ ແລະຕອນນີ້ເຮົາກໍໄດ້ຂໍພອນແລ້ວເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາຊິໄປຊອກເບິ່ງໂຮງທານ ໄປຊອກເບິ່ງແນວກິນ. ປາດໂທ້ ໂຮງທານບັກຫຼາຍໆ ພຸ້ນນະ ໂຮງທານບັກຫຼາຍໆ ໂຮງທານເຮັດໃຫ້ຂາຍດີກວ່າໝູ່. ໂອ້ ໂຮງທານເຮັດໃຫ້ຂາຍດີກວ່າໝູ່ ຄົນຕໍ່ຄິວຍາວເປັນຫາງວ່າວເລີຍ. ໂຮງທານເຂົ້າໜົມ ນີ້ຄົນຫຼັງ ດຽວເຮົາມາຕາມເພິ່ນເລີຍພີ່ນ້ອງ. ທຸກຄົນ ເຮົາມາມື້ນີ້ນີ້ຖືກກັນ ມື້ເຂົາເຈົ້າແຫ່ຜ້າປ່າພ້ອມເດ້ພີ່ນ້ອງ. ໂອ້ ພໍດີເລີຍ ໄປແຫ່ຜ້າປ່ານຳເພິ່ນເລີຍ ໄປແຫ່ຜ້າປ່າມາແລ້ວ ເຮົາຈຶ່ງກິນເຂົ້າ ກິນເຂົ້າແລ້ວກະຊິອອກເມືອເນາະພີ່ນ້ອງ ເພາະວ່າສາວສີມາໃສ່ບາດແຕ່ເຊົ້າແລ້ວ. ຫຼັງຈາກທີ່ໃສ່ບາດແລ້ວ ເຮົາກໍຊິແຫ່ຜ້າປ່າ ແຫ່ຜ້າປ່າແລ້ວກໍຊິພາກັນອອກເມືອເລີຍເນາະ. ດຽວເຮົາໄປເບິ່ງບັນຍາກາດແຫ່ຜ້າປ່າໄປພ້ອມໆກັນເລີຍ ໄປກັນເລີຍ. ເອົາເລກ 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 ຍັງຄັບ ຢູ່ຝັ່ງຕລົງຂ້າມຄັບ ຄັບ ເຮົາມາເບິ່ງນັ້ນກໍໄດ້ ເຮົາມາເບິ່ງນັ້ນກໍໄດ້. ໂອ້ຍ ແທນໆໆ ທຸກຄົນ ແລ້ວຕອນນີ້ເຮົາກໍໄດ້ມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ບໍ່ໄດ້ຖ່າຍຄລິບຫຼາຍໃຫ້ເບິ່ງ ເພາະວ່າສາວສີເມົາລົດ ໜ້າຈະຊີດເບິດ ເມົາລົດ ແລ້ວກໍມາຮອດແລ້ວກໍໄປນອນເນາະພີ່ນ້ອງ. ຫາກໍຕື່ນມານີ້ແຫຼະເດ້ ເອົາອັນທອດລູກຊີ້ນຢູ່ໂຮງທານມາກິນ. ຫິວເຂົ້າແຮງພີ່ນ້ອງ ເອົາມາ ມາກິນທອດລູກຊີ້ນນຳກັນ. ຊິວ່າສູ່ຟັງ ໂຮງທານບັກຫຼາຍໆ ພີ່ນ້ອງ ບາງໂຮງທານກໍເປັນຂອງຄົນໄທ ບາງໂຮງທານກໍເປັນຂອງຄົນລາວເນາະພີ່ນ້ອງ. ແຕ່ສ່ວນຫຼາຍໄປງານບຸນມື້ນີ້ ຊິເປັນຄົນໄທຫຼາຍກ່ອນ. ສາວສີກໍຈົນວ່າອຶ້ງເນາະພີ່ນ້ອງ ປາດ ເຫັນຄົນໄທຫຼາຍຄົນແທ້ຊີ້ນະ. ສົງໄສເຂົາເຈົ້າໄປອັນວັດນີ້ ແລ້ວເພິ່ນກໍໄປຂໍພອນ ຂໍພອນໄດ້ ແລ້ວເວລາເຮັດບຸນເຮັດສິນອີ່ຫຍັງ ເຂົາເຈົ້າກໍຈະພາກັນມາເຮັດບຸນທຳບຸນອີ່ຫຍັງຈັກຢ່າງໜຶ່ງນີ້ແຫຼະເນາະພີ່ນ້ອງ. ຕາມສາວສີຄິດ ປາດໂທ້ ຄົນໄປຂໍພອນນະພີ່ນ້ອງ ຜ່ານອັນນະ ຈົນວ່າບໍ່ມີບ່ອນຊິວາງ. ສາວສີບໍ່ເຄີຍຂໍພອນຈັກເທື່ອ ແຕ່ວ່າສາວສີກໍໄປລອງຂໍເບິ່ງເນາະພີ່ນ້ອງ. ຄັນວ່າໄດ້ແທ້ ດຽວສາວສີກໍກັບໄປອີກບາດໜຶ່ງເນາະພີ່ນ້ອງ. ດຽວມາລອງເບິ່ງ ແຕ່ວ່າໄກເຕີບເດ້ ແຕ່ສາວສີຢູ່ນີ້ໄປວັດໂຮງທານ ທຳອິດເບິ່ງອັນ GPS ໄປຫັ້ນນະ ວ່າອີກ 3 ກິໂລເມດ 4 ກິໂລເມດ ໄປຮອດບ່ອນລ້ຽວມັນນັບຕົ້ນອີກເປັນ 1 ກິໂລເມດ ອີກ 3 ກິໂລເມດ ລ້ຽວຂວາລ້ຽວຊ້າຍ ໂອ້ ບັກໄກໆ ເມົາລົດ ກໍເລີຍບໍ່ໄດ້ຖ່າຍຄລິບຕອນໄປໃຫ້ເບິ່ງເນາະພີ່ນ້ອງ. ຕອນໄປກໍວ່າທໍລະມານແລ້ວເດ້ ສ່ວນຕອນກັບມາແຮງໜັກອີກ. ແຕ່ຊິເປັນຄົນທີ່ວ່າມັກເມົາລົດເນາະພີ່ນ້ອງ ແຕ່ຊິກໍເລີຍບໍ່ຄ່ອຍໄດ້ໄປໃສຫັ້ນນະ. ບາງຄົນເນາະ FC ເພິ່ນກໍແນະນຳວ່າ ຢາກໃຫ້ສາວສີມີຂ້າມໄປໄທ ແຕ່ວ່າສາວສີກໍເປັນແນວນີ້ແຫຼະເນາະພີ່ນ້ອງ ສາວສີເມົາລົດ ຫົວຫຍຸ້ງຫົວຫຍອງເບິດເລີຍ. ແຕ່ວ່າວັດນີ້ງາມເດ້ພີ່ນ້ອງ ງາມໆ ເປັນອົງປູ່ອົງຍ່າທີ່ວ່າໃຫຍ່ ແລ້ວກໍມີອົງອີ່ຫຍັງເກາະ ຂອງຄົນດັງຈາກປະເທດໄທ ເພິ່ນເອົາມາຖວາຍຫັ້ນນະ ເປັນຂອງອ້າຍກຸ້ງບໍ ຢູ່ຮ້ອຍເອັດຫັ້ນນະພີ່ນ້ອງ ເພິ່ນເອົາມາຖວາຍເນາະພີ່ນ້ອງ ແຕ່ວ່າງາມໆເລີຍພີ່ນ້ອງ. ຖ້າຫາກວ່າຄຳຂໍເປັນຈິງເນາະພີ່ນ້ອງ ສາວສີກໍຊິກັບໄປອີກບາດໜຶ່ງ ແລະ ຖ້າຫາກວ່າ FC ທ່ານໃດເນາະ ມາຈາກຝັ່ງໄທຫັ້ນນະ ຢາກມາຂໍພອນກໍສາມາດມາຂໍໄດ້ເນາະພີ່ນ້ອງ ໄດ້ມາຫຼາຍໆ ແລະ ຫຼາຍຄົນເພິ່ນກໍວ່າໄດ້ຕາມຄຳຂໍອີ່ຫຼີເນາະພີ່ນ້ອງ. ຢູ່ແຖວກັບວັດຄຳແສນຫັ້ນແຫຼະ ແຕ່ວ່າກາຍວັດຄຳແສນໄປອີກປະມານ 3 ກິໂລ 4 ກິໂລນີ້ແຫຼະ ແລ້ວຈັ່ງຮອດຫັ້ນນະ. ຖ້າ FC ຜູ້ໃດຢາກມາຂໍພອນຂໍຫຍັງກໍສາມາດມາໄດ້ເນາະ ຊື່ວັດວ່າວັດທຸ່ງທາດນັ້ນເອງເນາະພີ່ນ້ອງ. ເອົາລະເນາະທຸກຄົນ ແລະ ນີ້ເນາະກໍເປັນຄລິບວິດີໂອທີ່ສາວສີເອົາມາຝາກມາຕ້ອນກັນໃນມື້ນີ້ນັ້ນເອງ. ຕ້ອງຂໍຂອບໃຈ FC ຫຼາຍໆນະ ທີ່ວ່າຮັບຊົມຕັ້ງແຕ່ຕົ້ນຈົນຈົບຄລິບກັນເລີຍ ຂໍຂອບໃຈຫຼາຍໆ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວສີແດ່ເດີ. ສຳລັບຄລິບນີ້ເນາະທຸກຄົນ ສາວສີກໍຕ້ອງຂໍລາໄປກ່ອນພຽງເທົ່ານີ້ ໄວ້ພົບກັນໃນຄລິບຕໍ່ໄປເດີກັນເດີ.